ມາສົງນ້ຳເນາະ ໝ່ອງເກົ່າ ໝ່ອງເກົ່າ ໝ່ອງປ່ອຍປາ ມາສົງນ້ຳ ເລີຍເພິ່ນເອີ້ນໃຫ້ມາກິນເຂົ້າກ່ອນ ກິນເປັນໝູ່. ແມ່ເຮົາເອົາບ່ວງມານີ້ຫຼາຍກວ່າຄົນ. ມາແວ່ຈອບເບິ່ງປາ ແລ້ວກະມາແວ່ເບິ່ງງົວເຈົ້າຂອງເນາະ ງົວເຈົ້າຂອງຈັກໄປທາງໃດບໍ່ເຫັນເລີຍ. ຈ່າຍເງິນເພິ່ນແລ້ວເຄິ່ງໜຶ່ງ ຍັງເຫຼືອເຄິ່ງໜຶ່ງຍັງບໍ່ໄດ້ຈ່າຍ ແຕ່ຍັງບໍ່ໄດ້ບອກເມຍດອກວ່າລັກຊື້ງົວ ລັກຊື້ງົວມາມ້ຽນ. ງົວ ບໍ່ເຫັນງົວໂຕຂ້ອຍຊື້ ລາວຍັງໄປຫາ ພຸ້ນໆໆ ເພິ່ນກຳລັງໄປໄລ່ໃຫ້ເນາະ. ໄປມາເບິ່ງວ່າງົວບ່າວລິກໃຫຍ່ສ່ຳໃດ ແຕ່ບ່າວລິກຊື້ແລ້ວ ແຕ່ຍັງຈ່າຍບໍ່ໝົດ ທັງໝົດ 6 ລ້ານກວ່າ 6 ລ້ານ 5 ຈ່າຍໄປແລ້ວສ່ວນໜຶ່ງ ຍັງສ່ວນໜຶ່ງ. ຍັງຊິຊື້ໝາກກະລິ່ງ ຍັງຊິຊື້ໝາກກະລິ່ງເນາະ. ໂອ້ ງົວເພິ່ນກະຫຼາຍໄດ໋ ງົວເພິ່ນໄດ໋ ງົວເພິ່ນກະຫຼາຍ ແຕ່ວ່າປານີ້ ຜູ້ເມຍບອກວ່າໃຫ້ເຂົາເສຍ ກໍເລີຍມອບໃຫ້ລາວໝົດເລີຍປານີ້ເນາະ. ຂ້ອຍບໍ່ມີສ່ວນກ່ຽວເນາະກັບປານີ້ ເພາະວ່າເມຍບອກມື້ນັ້ນ. ແຕ່ວ່າງົວເນາະ ນີ້ງົວຂ້ອຍມາແລ້ວ ຂ້ອຍຈ່າຍແລ້ວໄປເຄິ່ງໜຶ່ງ. ນີ້ໂຕນີ້ ໂຕນີ້ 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 ໂຕນ້ອຍໆນີ້ ຂ້ອຍຈ່າຍໄປແລ້ວເຄິ່ງໜຶ່ງ. ໂຕນ້ອຍນີ້ເນາະ ຍັງຈ່າຍບໍ່ໝົດເນາະ. ໂຕໃດ?